ອບພະຄຸນພະເຈົ້າ ຄືສະກີອີພໍ່ ເພິ່ນໄດ້ຄົບໜ້າຄົບຕາຢູ່ ຍັງສັນຕະຫຼອດສັນລະເສີນໃຫ້ພະເຈົ້າ. ເບື້ອງຕົ້ນກໍຂອບອົກຂອບໃຈກັບພີ່ນ້ອງ ເຊິ່ງອາດເຮືອແຮງຮ່ວມຢູ່ໃນວຽກງານຂອງພະເຈົ້າ ແລ້ວກໍພະເຈົ້າອັນກໍຊົງພອນອັນດີໂດຍທຸກຄົນ. ແນວອີກຕົວກໍເໝືອນອາຈານລາວຈຶ່ງຂຶ້ນວ່າຄວາມຫວັງ ຈຶ່ງລໍຄວາມຫວັງ. ຄັນອາຄວາມຫວັງນີ້ຈຶ່ງຂຶ້ນ ຈຶ່ງລໍເກີດຄວາມຫວັງກໍເກີດ ແຕ່ວ່າຈຶ່ງລໍກໍຕ້ອງຮັບຄວາມຫວັງຮ່ວມ ອັນເມື່ອເຖິງມື້ນີ້ກັບຕົກສິ່ງຂອບຄຸນ. ຕໍ່ຍົກ ຮ່ວມພະຍາ ພະລາຊະບິດາພະຜູ້ເປັນເຈົ້າຜູ້ຊົງສາດ ຂອບພະຄຸນພະອົງຊົງນຳພວກຂ້ານ້ອຍອັນອາການຮ່ວມໄມ້ຮ່ວມມືກັບພະອົງ ອັນເມື່ອຂ້ານ້ອຍສ່ວນຮ່າງກາຍເດພະອົງ ອັນອີເມື່ອມວຍລະເຍືອມ ເຊິ່ງພະອົງຊົງສ້າງ. ຂອບພະຄຸນພະອົງ ອັນອີເມື່ອລໍຮັກຕົນມວຍລາ ແລະ ລໍຊື່ສັດສຸດຈະລິດບໍລິສຸດ ເຊິ່ງພະອົງສ້າງອັນອີອາດາຊີວິດ. ຂອບພະຄຸນ ແລະ ຂອບພະຄຸນພີ່ນ້ອງທີ່ອາດຍອມເສບວຽກງານຂອງພະເຈົ້າ ຄືພວກຮ້ອງເພງສັນລະເສີນ ສະຫຼາຍເພື່ອອັນອີບູນ ແລະ ແຄເມຣາເພື່ອຈຶ່ມແນວສິ່ງວິເສດ ແລະ ວັດຈະນະພະຄຳຂອງພະເຈົ້າ ເພື່ອອັນສິ່ງນີ້ເມື່ອລໍຕື່ນເຕັ້ນ ແລະ ເມື່ອລໍຂະຫຍັບຂະຫຍາຍຕໍ່ວຽກງານຂອງພະເຈົ້າ. ທູນຂໍພະອົງຊົງສະຖິດແດ່ໂລຍຈຶ່ງຄົນພີ່ນ້ອງອັນເຮົາກໍແນ່ເຮັດການ ແລະ ປ້ອນໃຫ້ພະອົງທີ່ວ່າເຕັມຍັງພະຄຳສັ່ງສອນໃຫ້ພະອົງລະຊ່ວງແລກ. ຂໍພະອົງຊົງສະຖິດຢູ່ແນ່ນອນ ຄຸ້ມຄອງຮັກສາພະຍາດໂລຄາ ເມື່ອໝາງຍົງ ໝາງວຽງ ໝາງເດ ຫຼືທຸກຢ່າງເຊິ່ງເກີດຂຶ້ນໃນຊີວິດ ປັດເປົ່າດ້ວຍພະຍາດນີ້ ດ້ວຍລິດອຳນາດແຫ່ງພະເຈົ້າ. ຂ້ານ້ອຍຊິເພື່ອບຸນມາຄາໃຊ້ໃນພະອົງທຸກແນວ ເຊິ່ງຍໍຈາກຂ້ານ້ອຍກຳລັງແກ່ພະອົງ ດ້ວຍອັນເຄົາລົບ ຮ່ຳຮຽນອັນນີ້ເນີຈາກພະຄຳສັ່ງສອນຂອງພະອົງ. ຂອບພະຄຸນ ແລະ ຂໍມອບ ຂໍອະທິຖານ ຂໍອະນຸຍາດຄຳພາທີ່ພະເຈົ້າ ພະນາມພະບິດາ ພະບຸດ ພະວິນຍານບໍລິສຸດ. ເອແມນ. ສະກີ ອີຈຽວບຶດຍໍຢາດາ 2 ໂກລິນໂທ 2:14-17. ໂປໂລລາວຢືມແນວຂອບພະຄຸນພະເຈົ້າ ຜູ້ຊົງຮັກສາພວກອີ ແລະ ຊົງສ້າງອັນອີພູດຮ່ວມສ່ວນຍົກພະເຈົ້າ ໂດຍເລາະໄຊຊະນະຕໍ່ມານຊາຕານ ຈຶ່ງແນວທີ່ພະອົງໄດ້ລໍທີ່ພະອົງຢູ່ນຳເລາະອອກສອນ ແລະ ຊົງໂຜດພອນອັນອາລໍຮັກ ແລະ ໄຊຊະນະຕໍ່ມານຊາຕານ ແລະ ອັນອີອາລັກໄຊຈາກການຕໍ່ສູ້ມານຊາຕານ ຝ່າຍຈິດວິນຍານ ໂດຍສະເໝີແດ່ພະອົງ. ຂອບຄຸນພະອົງ ທີ່ພວກອີເວືອດພູດເມີສ່ວນແດ່ພະເຈົ້າ ເມີຝົນນຳພາງອນອັນຍໍເມີອົມຮື ແລະ ເມີອົມເຮຍ ເພື່ອຂະຫຍາຍຢືມມອນທົ່ວແຜ່ນດິນໂລກ. ພະຜູ້ເປັນເຈົ້າ ອຳຊົງ ຖ້າພະຜູ້ເປັນເຈົ້າອຳຊົງໂຜດພະຄຣິດກ່ອນເດພະອົງຢູ່ດາໂລກ ແນ່ນອນຄືພີ່ນ້ອງ ອີ Identity. ອີຈະມາສ່ວນຫົວສຳລັບຊີວິດອີ ທີ່ຈະແຕ່ງອັນອີອາຊີວິດ ແລະ ມອດອາຈິດວິນຍານ ປ້ອນນຳອາຫານ. ດີກໍຍ້ອນພະຄຳສັ່ງສອນ, ຍ້ອນການຊົງນຳພາ ຫຼໍ່ຫຼອມສັ່ງສອນ ອັນລວມກູດເມີ ຄືມວຍກັບພະຄຣິດ ໂດຍພະອົງຊົງອາຫຼອກຮັກ ແລະ ຕຳແໜ່ງສັ່ງສອນເພາະລຶກລັບ ເຮັດເຮົາຊົງກູດໂລກລອງຕົວໃຫ້ຫຍັງ. ເພື່ອອັນອີຂະຫຍາຍອອກຈຸມອງ ໂດຍເຮົາຮູ້ ແລະ ເຮົາຮຽນ ເມື່ອອົງພະເດຊພະເຢຊູ ທີ່ພວກອີຮຽນເນີງຈາກພະອົງ ຍ້ອນອີເມີກຶນມວຍ ເລາະຮື ແລະ ເລາະຮຽນ ເດພະຄຣິດ ຢູ່ຖວາຍເລາະເດພະອົງ ແຕ່ອັນນີ້ເມີຕົວຢ່າງຈາກເລາະຊື່ສັດ ສຸດຈະລິດ ບໍລິສຸດ ອັນເມີມິດກຶນມວຍ ຮອມພະຄຣິດ ບົນອູນຊີວິດ ອັນທີ່ອາຊີວິດ ຄຣິສຕຽນເມີອົງເຄື່ອງເດພະຄຣິດ ເພາະອີປາຊີວິດເໝືອນພະຄຣິດ ອີສໂຣເໝືອນພະຄຣິດ ແລະ ກໍ່ສ້າງຊີວິດເໝືອນພະຄຣິດ. ແລ້ວເມື່ອແດ່ພີ່ນ້ອງ ອີອຳນາດພະຄຣິດ ເພາະອີປະຕິບັດ ແລະ ແຕ່ງຕາມ ອີອຳໂຊເຍີະໂຊໂຍນ ອີໂຊເອີພຽງ ອີອຳເລົ່າເໝືອນດອກກົ້ນຈະອີຫຍັງ ແຕ່ຄົນທີ່ນີ້ ໂອ້ ມັນແຕ່ງການເຍີະ ຕາເອີຍ ບູດໂຄດຈົນພຽບເລີຍ. ນີ້ອີສ້າງຊີວິດເໝືອນພະຄຣິດ ແລະ ລະບຽບການເຮັດມາທຸກຢ່າງ ອີເຮັດມາເໝືອນພະຄຣິດ ແຕ່ເມື່ອພີ່ນ້ອງ ອີດັ່ງເຮັດມາ ເພາະວ່າອີມາເນີ້ຍ ອີຈະບໍ່ໄດ້ອະທິຖານອ້ອນວອນແມ່ນບໍ່? ນີ້ແຫຼະ ເຈົ້າອີເຮັດມາເໝືອນພະຄຣິດ ເພາະອີອະທິຖານ ອີຈະມາ ອີເຮັດມາແບບພະຄຣິດ. ນີ້ແຫຼະ ລູກອ້ອນພະເຢຊູແຕ່ງອັນ ອີເມີຄົນອື່ນເໝືອນນ້ຳອົບນ້ຳຫອມ. ເພາະອີປະພຶດ ແລະ ແຕ່ງຕາມເລາະສັ່ງສອນເດພະເຈົ້າ ເພື່ອອັນຮຽນຮູ້ຈຸດປະສົງ ແລະ ອັນຮຽນເນີງ ແລະ ແຕ່ງຮ້ອງອີ ເພາະອັນນໍປ່ຽນເລື່ອງ ຢໍອາຊີວິດຮ້ອມໂດຍເຮົາຮັກ ແລະ ບໍລິສຸດ. ດາຊີວິດເນາະ ແຕ່ຄົນທີ່ກຳລັງຫຼາຍຢໍ ພີ່ນ້ອງ ເມື່ອຄົນແນວ ຄົນທີ່ກຳລັງຫຼາຍຢໍ ເມື່ອຄົນທີ່ແຕ່ງເລາະຮູ້ ດາເລາະຫານ ແລະ ນໍທີ່ເພິ່ນ ນໍຈະຫານໂດຍເລາະຮູ້ ແຕ່ສິ່ງທີ່ພະເຢຊູຖວາຍເລາະເດພະອົງ ກໍເພື່ອຈຸອັກອີແຜ່ຂະຫຍາຍທົ່ວຢໍ ຈາກການສຸດໂພດ ເລາະໃຫ້ພົ້ນກັນ ໂດຍເລາະບໍລິສຸດຢູ່ເນາະ ແລະ ຍຸຕິທຳ ແລະ ອາຈິດ ແລະ ວິນຍານ. ພະຄຳຂໍ້ນີ້ກໍສອນເລົ່າອັນເຖິງ ອັນອີເນີງເຖິງຄົນທີ່ສ້າງເລາະຄຳບໍລິສຸດ ອຳຊື່ສັດ ເມື່ອຝ່າຍທີ່ຖືກການພິພາກສາລົງໂທດ. ເພາະຝ່າຍນີ້ເດືອດຮ້ອນສຳລັບຊີວິດພີ່ນ້ອງ ເດືອດຮ້ອນສຳລັບການພິພາກສາລົງໂທດ ແຕ່ຝ່າຍໜຶ່ງແຕ່ງຕາມເພາະຊື່ສັດບໍລິສຸດຍຸຕິທຳ ເມື່ອຝ່າຍທີ່ຖືກລົງໂທດອັນອາດຊີວິດ ອັນນີ້ອາດຈິດ ແລະ ວິນຍານ ເມື່ອຝ່າຍທີ່ປະຕິບັດແຕ່ງຕາມພະຄຳສັ່ງສອນ ເພື່ອອັນອາດເລາະ ແຕ່ເພື່ອໄປອັນອາດເລາະອັນນີ້ ຝ່າຍນີ້ເມື່ອຝ່າຍທີ່ໂອດຍອມອັນພົ້ນຈາກການ ອັນພົ້ນຈາກການຫ້າມ ເພາະຝ່າຍນີ້ສ້າງເລາະຊື່ສັດບໍລິສຸດອູ້ມກອບເພື່ອຊີວິດ ຍ້ອນລາວຊະ ຝ່າຍນີ້ເມື່ອຝ່າຍທີ່ສ້າງເລາະບໍລິສຸດ ເພື່ອຫຼີກເວັ້ນເລາະ ເພື່ອຫຼີກເວັ້ນຕູ້ຈາກການບາບແມ່ນບໍ່? ຕະຫຼອດຄັບ ເພື່ອຫຼີກຈາກການທີ່ສ້າງເອງ ເພື່ອຫຼີກຈາກການ ພີ່ນ້ອງ ອັນນີ້ເຂົ້າໃຈດຽວນີ້ ສິ່ງທີ່ໂດດເດັ່ນທີ່ດຳເນີນຊີວິດ ຢ້ຽມຕົວມາແມ່ນບໍ່? ແລະ ອີຈູອາ ຈິດ ແລະ ວິນຍານຂອງອາສະວັນ ນີ້ແຫຼະ ອີດັງເດອອຣິອອຍາເດັ່ນທີ່ເພື່ອຍັງເລາະສັ່ງສອນເດັກພະເຈົ້າ ແຕ່ກໍອັນອາຊີວິດຈິດວິນຍານ ພະຄຳຂໍ້ທີ່ໝາຍອີເລົ່າ ເມື່ອແນ່ສົມຄວນຈະຮັບພາລະກິດແນວນີ້ ອີດຶງຄົນຍົງມາກາຍບຸນລອດເທບພະເຈົ້າ ອີດຶງຄົນທີ່ຮ່ວມຍອມນະມັດສະການສັນລະເສີນພະເຈົ້າ ນະສະຖານທີ່ແຫ່ງນີ້ ອີເມື່ອພວກທີ່ສົມຄວນຮັບພາລະກິດແນວນີ້ສຳລັບພະເຈົ້າແລ້ວ ແລະ ອີເມື່ອພວກທີ່ພະເຈົ້າອັນເລາະພະລາຊະທານອັນອີຮັບພາລະກິດແນວນີ້ແລ້ວ ຄັກອີ ຍອກທີ່ອີຮັບພາລະກິດແນວນີ້ເດ ພະເຈົ້າບອກວ່າ ແຕ່ຝ່າຍກຳນົດ ເລາະມ່ວນຊື່ນ ເຮຮາດັກກັນຕີ ຢັດເວີຍແຜ່ນດິນໂລກ ເມື່ອຝ່າຍອັນສົມຄວນຕໍ່ພາລະກິດແນວນີ້ ເມື່ອຝ່າຍອັນສົມຄວນຕໍ່ພາລະກິດແນວອີເມີ ແລະ ແນວອີອາ ແລະ ແນວອີແຕ່ ຂ້ານ້ອຍຂໍແນະນຳ ຂ້ານ້ອຍຂໍຂອບຄຸນພະເຈົ້າ ໂປໂລກ່າວເລົ່າ ຝ່າຍອີອຳເໝືອນຝ່າຍທີ່ອຳຍອມແຕ່ຕາມຖ້ອຍຄຳທີ່ພະເຈົ້າ ແລະ ນໍອຳຕະກົດ ຖ້ອຍຄຳທີ່ພະເຈົ້າເມື່ອເຈົ້າອາລາຄາທີ່ຖືກທີ່ສຸດໃນດາຕະລາ ຖ້ານໍເຊື່ອ ແລະ ແຕ່ງຕາມ ເມື່ອລາຄາທີ່ຖືກສົມບັດຫົວ ດຳເນີນມາໂດຍພະເຈົ້າ ແລະ ເຈົ້າທີ່ສຸດສຳລັບ ແລະ ເມື່ອສິ່ງທີ່ແຕ່ງອັນມໍອາຊີວິດອີກດ້ວຍ ສຳລັບນໍອີກດ້ວຍ ໂປໂລສັ່ງສອນຂໍ້ທີ່ອັນອີ ພິຈາລະນາເລື່ອງລາຄາຖືກ ພີ່ນ້ອງ ແລະ ສະໝາຍ ລາຄາຖືກ ແລະ ຍາວ ເມື່ອອີສ້າງຊີວິດດ້ວຍເລາະເຊື່ອ ຊື່ທີ່ອາວາຄາ ມື້ຊິຕັດສິນ ອີຊິໄປອາການຕັດສິນ ແມ່ນບໍ່? ອີແຕ່ງທີ່ ພີ່ນ້ອງ ເຈົ້າອີເນາະ ທີ່ນະມັດສະການສັນລະເສີນ ເມື່ອອີແຕ່ງເພື່ອໄປອັນອາການຕັດສິນ ອີແປວ່າ directly ຍໍຍົກພະເຈົ້າເລີຍ ເມື່ອແນວນີ້ ແນວອີຍໍເຕັມທີ່ ແນວນີ້ ອີໄປອາການກວດກາ ແມ່ນບໍ່? ອັນນີ້ຈອດສະຫວັນ ອີໄປອາການກວດກາ ແລະ ໄປອາການສືບສວນອີກດ້ວຍ ແຕ່ຝ່າຍຂະເໝີ ແຕ່ໂຣມ ເມືອງຝ່າຍພວກທີ່ແຕ່ງລາຄາແພງທີ່ສຸດແລ້ວ ອັນວ່າຊາລອງອູມັນຄົນຍັດໂລກ ອຳຍອມເຊື່ອພະຄຣິດ ເນາະ ຊາລອງລາຄາແພງທີ່ສຸດສຳລັບເຮົາ ເຖິງຄືເຈົ້າ ເວລາພິພາກສາຍອດຮອດ ເຖິງເນາະຈະອາ ລະມາງກິ້ງກອງ ເນາະ ກິ້ງກລວງຈັກກະວານ ມະຫາຈັກກະວານ ແຕ່ເນາະແບບຊີວິດເນາະແບບ ແບບຊີວິດເນາະແບບ ຂໍ້ນີ້ແຫຼະທີ່ເປົາໂລສັກຕົວຢ່າງ ອັນນີ້ຢາກພິຈາລະນາ ເພາະຝ່າຍເຊື່ອມີອາການຕັດສິນຊິ ອີຈຶ່ງບົນ ອີອາເລາະ ອີໄປອາເລາະຂອງບົນ ແລະ ພະເຢຊູຮູ້ອີຈຶ່ງເວລາ ອີໄປອາຂອງບົນ ແລະ ອີໄປອາການຕັດສິນ ແລະ ອີໄປອາການພິພາກສາ ເພາະແຕ່ຫົວ ພະເຢຊູຮູ້ອີຈຶ່ງບົນ ຈຶ່ງເວລາ ພະອົງຮູ້ອີຢາດກາງ ຮູ້ອີຍາມມີໂລກວຽກແປງການ ຮູ້ອີຍາມອີອະທິຖານອ້ອນວອນ ຮູ້ອີຍາມອີຢໍນະມັດສະການສັນລະເສີນພະອົງ. ແນວນີ້ແຫຼະເມື່ອອີສ້າງອື່ນເກາະສຳລັບຊີວິດ ເພື່ອເປັນອາການຕັດສິນລົງໂທດ. ເພາະນີ້ແຫຼະ ພະອົງລະອຸ່ນອັນອີຕະກົດ ແລະ ພິຈາລະນາຄືຝ່າຍທີ່ເຊື່ອເມື່ອແວດຊີວິດອຸ່ນ ແຕ່ຝ່າຍທີ່ອຳເຊື່ອເມື່ອເຕັກຊີວິດ ແລະ ຍັດເກາະດຳມື ຫາມືພິພາກສາລົງໂທດ. ແຕ່ພະເຈົ້າແຕ່ງອັນອີເມີ ຄົນຮັບໃຊ້ ແລະ ອາຮຍອມເຊ ແລະ ຮັບໃຊ້ໂລຈິງຕໍ່ພະອົງ ແລະ ເມື່ອຄົນຮັບໃຊ້ພະຄຣິດດ້ວຍພະອົງ. ຕາມາທາຍ 11:27 28 ເລົ່າ ພະເຢຊູກ່າວ ຍົງເດໂອ ມອບຈຶ່ງແນວອັນໂອເດ ອຳອາເມີເນີງຍົງນອກຈາກພໍ່ ແລະ ອຳອາເມີເນີງພໍ່ນອກຈາກຍົງ. ພະເຢຊູເລົ່າເຖິງເລື່ອງທີ່ພະບິດາເດພະອົງມອບວຽກງານ ແລະ ພາລະກິດທຸກຢ່າງ ແລະ ພະບັນຍັດອັນຍໍພະເຢຊູຈູສັ່ງສອນໃຫ້ປ່ຽນແປງ. ພະຜູ້ເປັນເຈົ້າເລົ່າ ບໍ່ຍໍຍາໂອ ທີ່ພະເຢຊູເພິ່ນຈູສັ່ງສອນເລື່ອງນີ້. ຫຼັງຈາກພະເຈົ້າເຢຊູຈູສັ່ງສອນເຮົາເນາະ ເດພະອົງ ພະເຈົ້າຮູ້ ພະເຈົ້າພວກທີ່ ພະເຈົ້າເຢຊູເພິ່ນຍັງສັ່ງສອນເດັກນ້ອຍ. ພະເຈົ້າເອີຍ ເມື່ອພະເຢຊູ ຫຼັງຈາກນີ້ພະເຈົ້າເຢຊູ ອັນພະເຢຊູຢູ່ສັ່ງສອນ ພວກທີ່ພະບຸດ ເປັນອັນບໍ່ສັ່ງສອນ ບໍ່ຈາກການລູກງົວ ລູກແລ້ງ ພະເຢຊູ ລູກຄົນກັບພາລະ ກໍຍ້ອນພະອົງ ຍ້ອນເຈົ້າອາຣະ ແລະ ເພື່ອຈຸອັນມະນຸດຫາຊີວິດຢາກ ສຳລັບເພາະລັກທີ່ພະອົງອາດຕໍ່ອີກ ກໍເພື່ອຈຸອັນອີກລັກຢອກອີກ ອັນເພື່ອນພະອົງຊົງລັກອີກ. ນີ້ແຫຼະທີ່ພະອົງກ່າວເລົ່າ ຖ້າພະບິດາເດໂອມອບຢູ່ແນວອັນໂອເດ. ພະເຢຊູກ່າວເລົ່າ ບໍ່ຈຶ່ງຄົນທີ່ອາດອວດແລ່ນ ເພື່ອບໍ່ທີ່ເພິ່ນຮູ້ອວດ ສຳລັບ ເພື່ອບໍ່ທີ່ເພິ່ນຮູ້. ເພາະສຳຄັນທີ່ພະອົງມອບສອນເຮົາຄືອັນທີ່ປິດ ທີ່ສິ່ງທີ່ເຄີຍນັບຖື ແລະ ບູຊາ. ພີ່ນ້ອງ ອັນນີ້ຄືສິ່ງທີ່ເຄີຍນັບຖືບູຊາ ຫຼາຍມາກກວ່າອີກນີ້ ໂອ້ ຮ້ອຍເກົ້າເດ້ ທີ່ນັບຖືຮ້ອຍເກົ້າ ແຕ່ວ່າສິ່ງເຈົ້ານັບຖືຮ້ອຍກໍຈະມາ ອາຈານທອງອັນ ແລະ ນໍມະຈອຍ ນໍເນີຄາລີເດ້ ໝາຍຄວາມວ່ານໍເກີດຈາກພະເຢຊູ ແລະ ນໍໄປເໝືອນອີກ ອີກ ເຈົ້າກໍຕາໃນໂລກອັນນີ້ນີ້ ຮ້ອຍ ແລ້ວໄດ້ເຊື່ອພະເຈົ້າ ເມື່ອແນວນີ້ເຈົ້າເລົ່າ ລູກອວດລູກແລ່ນ ແລະ ອີມາຝ່າຍທີ່ພົ້ນຈາກການຕັດສິນ ພີ່ນ້ອງ ນຳອີເຢັນ ຍັງບອກສັນລະເສີນພະເຈົ້າ ແຕ່ຕາມທີ່ພະເຈົ້າບອກສອນອີກ ແຕ່ວ່າ ໂອ້ຍ ການຕັດສິນ ໂອ້ຍ ການມາ ມື້ດຽວນີ້ ອອກອີກເມື່ອຝ່າຍທີ່ຢາກຮ້ອງພະອົງ ແລະ ພະອົງດ້ວຍອີຢາກຄືເວລາ ຢືມມອຍ ຢືມແຮງ ບຸນດະກາງ ບ່ອນນະມັດສະການສັນລະເສີນພະເຈົ້າ ແລະ ບ່ອນອະທິຖານອ້ອນວອນ. ດ້ວຍພະນາມພະບິດາ, ພະບຸດ, ພະວິນຍານບໍລິສຸດ. ເອເມນ.